ສະບາຍດີເພື່ອນໆ, ມື້ນີ້ຈະພາມາເບິ່ງໜຶ່ງໃນສະຖານທີ່ທ່ອງທ່ຽວທີ່ແປກ ແລະ ໜ້າສົນໃຈໜຶ່ງໃນນະຄອນຫຼວງວຽງຈັນເນາະ ແລະ ສະຖານທີ່ທ່ອງທ່ຽວແຫ່ງນີ້ມີຊື່ວ່າ ສວນວັດທະນະທຳຊຽງຂວານ. ສິ່ງທີ່ໜ້າສົນໃຈໃນສວນວັດທະນະທຳຊຽງຂວານນີ້ກໍຄື ໃນສວນນີ້ຈະມີຮູບປັ້ນພະພຸດທະຮູບຫຼາຍກວ່າ 200 ອົງເນາະ ແລະ ແຕ່ລະອົງກໍຈະມີຄວາມເປັນເອກະລັກຂອງສະເພາະໃຜມັນເນາະ ແລະ ບັນຍາກາດ ນະ ທີ່ແຫ່ງນີ້ກໍເປັນບັນຍາກາດທີ່ສະຫງົບເນາະ ແລະ ກໍມີນັກທ່ອງທ່ຽວມາທ່ຽວຫຼາຍສົມຄວນ, ບໍ່ວ່າຈະເປັນຄົນລາວເຮົາ ຫຼືວ່າຄົນຕ່າງປະເທດ. ຮູບປັ້ນໂຕນີ້ທີ່ຢູ່ທາງຫຼັງນີ້ ສາມາດທີ່ຈະຂຶ້ນໄປເທິງຍອດ ແລະ ສາມາດທີ່ຈະຖ່າຍຮູບເອົາບໍລິເວນທັງໝົດຂອງສວນນີ້ໄດ້ເນາະ, ກໍຈະເຫັນວິວທິວທັດຂອງສວນແຫ່ງນີ້ໄດ້ທັງໝົດ. ຖ້າເພື່ອນໆຄົນໃດທີ່ມານະຄອນຫຼວງວຽງຈັນແລ້ວຢາກມາທ່ຽວ ກໍສາມາດທີ່ຈະມາທ່ຽວຊົມເນາະ, ເພາະວ່າສະຖານທີ່ທ່ອງທ່ຽວແຫ່ງນີ້ບໍ່ໄກຈາກຕົວນະຄອນຫຼວງປານໃດເນາະ.